ຕື່ນແຕ່ເຊົ້າແຕ່ເຊຍ ຕື່ນແຕ່ເດິກລຸກແຕ່ເຊົ້າ. ກັບເຂົ້າກໍ 40 ບາດ ກັບເຂົ້າ. ເຮີ້ຍ ງານນີ້ພັດມີກັບເຂົ້າໄທບາດນີ້. ໂອ້ ເສຍດາຍແຕ່ກ້ອງເອງບໍ່ງາມເຮີ້ຍ. ສີມັນງາມໆ ແຕ່ວ່າກ້ອງມັນກໍຢາກເກົ່າໆແດ່ນະ. ແກງພະແນງ. ກໍໃສ່ນ້ຳໃສ່ຕອນແດ່ໄດ໋ ເອງຊິບໍ່ອີ່ມໄດ໋. ໃສ່ຫຼາຍມັນ ສອງຂວດເລີຍຄ່ະ. ແມ່ຄົວກໍສອງຄົນ ປານນີ້ແກງພະແນງກໍໄດ້ ເອົາແຊບໆເດ້. ລຳເລື່ອງນະຍັງບໍ່ໄດ້ປິດ ຍັງບໍ່ໄດ້ເມືອ ເຂົາເຈົ້າເອົາສຽງລົງ. ຍໍໄດ໋. ປ້າຂອງເຮົານີ້ ເວົ້າເປັນຕາເຕເດ້ ເຮົາເກັບຢູ່ເບິດຄືນ. ຍໍເທິງຕອນມາ ຍໍເທິງຕອນ ອັນລະເຮີ້ຍ ໂຕຄືບໍ່ໄປເອົາມາໃສ່ແຕ່ຍັງຢູ່ເປັນຖົງອັນນັ້ນກໍດີ. ມານັ່ງອ້າປາກຈະເບີເຮັດແນວໃດ? ພວກເຮົາເປັນຜູ້ເກັບ ບໍ່ເຫັນດອກຕອນໃສ່ນ້ຳມັນໝູນະ ມັນເມືອກ່ອນ. ຈັກ ອ້າຍບາງລາວກໍອອກໄປປູໝ່ອງຊິໃສ່ບາດຢາດນ້ຳ. ເອົາຕາຍ ຫາຜ້າແພຕິລະ. ແກງພະແນງໝູ ໃສ່ມະເຂືອຫຼາຍໆ ຍັງບໍ່ໄດ້ຫຼາຍເດ້ ອັນນີ້ນະ ເນື້ອໝູຍັງຫຼາຍກວ່າຢູ່. ປົກກະຕິເຂົາເອົາອັນນັ້ນຫຼາຍ. ເອີ ປົກກະຕິນະຜັກນະຫຼາຍກວ່າເນື້ອໝູ. ເຂົ້າເຈົ້າບໍ່ພໍລະຂຶ້ນມາເອົາຢູ່ເຮືອນ ມີຢູ່ເຮືອນນະ. ບໍ່ພໍຢູ່ແລ້ວ ເອີ ກໍຢາກ ໃສ່ໃຜບາດນີ້. ໝໍ້ຫຸງເຂົ້າບໍ່ມີເດີ ມີແຕ່ທໍ່ກຳປັ້ນນີ້ແຫຼະ ຫຸງກິນສະເພາະໃນເຮືອນ. ເອົາໜຶ້ງ ເອົາຫຍັງຫວາ? ໜຶ້ງກໍໄປເອົາເຂົ້າເຈົ້າມາ. ເອົາສ່ຳໃດ? ກຸ້ງ ຂຶ້ນໄປເອົາເຂົ້າເຈົ້າ. ເອົາອອກມາເບິ່ງດູເຂົ້ານະ. ແມ່ຄົວນີ້ກໍເບິ່ງ ພາກັນກິນແຕ່ເຂົ້າເຈົ້າເບິດ. ມຶງເບິ່ງແມ່ຄົວນີ້ກິນເຂົ້າເຈົ້າເບິດ. ຂຶ້ນມາເອົາຢູ່ເຮືອນນຳອີ່ແມ່. ເອົາອີກຈັກຊາມບໍ່ເອີຍ? ເອົາອີກຊາມໜຶ່ງບໍ່? ຂຶ້ນໃນເຮືອນອີ່ແມ່ແກ້ວພຸ້ນແຫຼະ. ເອີ ກໍມີຫຼາຍຢູ່ ກໍພໍໄດ້ກິນຢູ່ດອກ ຊ່ຳມັນນະ. ເອີ ກໍກິນຫັ້ນແຫຼະ. ໃຫ້ອີ່ແມ່ລາວກິນເຂົ້າເຈົ້າຄູ່ມື້ຫັ້ນແຫຼະ. ເປັນປີພຸ້ນແລ້ວຊິໄດ້ກິນເຂົ້າເຈົ້າລາວຫັ້ນ. ຄືມາເອົາເຮືອນປ້າຈ້ອຍບໍ່? ບໍ່ ປ້າຈ້ອຍ ເຈົ້າຊິມາເອົາເຮືອນເຈົ້າບໍ່? ໄປເອົາເຮືອນປ້າຈ້ອຍກໍໄດ້ຊະ. ຊິໄດ ເອື້ອຍນະມັກນ້ຳຫຼາຍ. ເພິ່ນບໍ່ມັກນ້ຳຫຼາຍ ເຮົານະຈົນເຕັມຈອກພຸ້ນ. ມຶງແຕ່ນ້ຳນະມາກັບຊອງກາເຟ ມຶງຈະສົ່ງໄປ. ບໍ່ຕ້ອງສົ່ງ ເອົາແຕ່ນ້ຳມາ. ເອີ ປ້າຈ້ອຍມາເອົາເຮືອນລາວກໍໄດ້ຊະ ເຂົ້ານະ. ເປັນຫຼັງໃສ່ໝູ່ຂອງລາວຄາລາວຊື້ເນາະ. ອັນນີ້ຈະເປັນອັນ ໝ່ອງອັນນັ້ນນະ ຊົງກາເຟ. ໃສ່ລະຫຳ ອ້າຍເບິ່ງນະຫຳ ໃຫ້ລາວເປີດເພງຊິດັງໆໃຫ້ແດ່. ກໍຈະມີຍາມມື້ເຊົ້າພີ່ນ້ອງ ບັນຍາກາດຍາມມື້ເຊົ້າ. ໂອ້ ເຈົ້າເຂົ້າໄປນະ. ເອົາບໍ່ ຊິຊື້ເສື້ອທີມງານ. ຊິເອົາຢູ່ບໍ່ສຽງເພງດັງນະ ປ້າ? ເອົາຢູ່ບໍ່ສຽງເພງດັງນະ? ເອົາ ເອົາຫັ້ນແຫຼ້ວ. ເຈົ້າເຂົ້າໄປແລ້ວໄປຂໍນຳອ້າຍບາງໄປ ເອົາສຽງດັງໆ ເອົາຫຼານເຈົ້າໄດ້ ເອີ ຢູ່ໃນນະ ຜູ້ຄຸມເຄື່ອງຫັ້ນແຫຼະ. ຕິດຕໍ່ງານໃຫ້. ນິວກໍຊິຕິດຕໍ່ໃຫ້ລາວວ່າ ເພິ່ນເວົ້າຢູ່ ໃຜຮ້ອງນະ ລາວບໍ່ຈັກເຮົາ. ເອົາສຽງດັງໆ ວ່າຊີ້ເດີ. ເບິ່ງ ອ່ານເບິ່ງ ອ່ານເບິ່ງ ມັນບໍ່ແມ່ນເຊຍັງເມົາ ໃຫ້ເອງໃນໃບໜຶ່ງ. ຢືນຍັງເຊ ເຊ ເຊຍັງເມົາ. ແມ່ຄົວຢາກໄດ້ສຽງເພງ ແຕ່ວ່າຕູ້ມັນເປັນມາເອົາແຕ່ສຽງກາງມານະ ມັນຊິດັງຢູ່ບໍ່? ຄັນບໍ່ຕູ້ບໍ່ໃບພຸ້ນ. ເອົາ າ ສະບັດມືດຕຶບຕື້ແທ້ບາດນີ້ ມັນຊິເຫັນພຽງເນາະ ໝ່ອງປີ້ງໝ່ອງຍ່າງກໍໄດ້. ປີ້ງຊີ້ນ ໂອ້ຍ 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 ປີ້ງເນື້ອ ປີ້ງຊີ້ນ ບໍ່ມີຕົ້ມຈືດ ຍາມມື້ເຊົ້າ. ໂອ້ຍ ລືມ. ປີ້ງຫັ້ນແຮມໆໃຫ້ເຮົາເດີຕອນໜຶ່ງ ຊິມາຊອຍໃຫ້ອີ່ແມ່ກິນຍາມມື້ເຊົ້າ. ຫຼາຍຢູ່ບໍ່ລະ ພໍຢູ່ບໍ່? ຫຼາຍເຕີບຢູ່ ຄັນບໍ່ພໍກໍໄປມາຊອຍອີກເນາະ. ຫາກຍັງຫຼາຍຢູ່ ຊີ້ນນະຍັງຢູ່ຖົງໜຶ່ງ ກະວ່າບໍ່ພໍໃສ່ພາເຂົ້າລະບອກເດີ ບັດຊອຍນັ້ນນະ. ເບິ່ງກ່ອນ. ເຂົ້າປຸ້ນບໍ່ເບິດ ຊີ້ນເບິດຍັງຫຼາຍຕິ. ເຂົາ ເຮົາລະງຶດເຂົ້າປຸ້ນຫຼາຍ ບັດຢູ່ເຮືອນນະ ຫວ່າງອີ່ແມ່ນັ້ນ ມີບໍ່ຫຼາຍ ບັກຖົ່ວຍາວ. ເອົາອີກແຫຼະ ແກງຊິແລ້ວແລ້ວ ພັດຖາມຫາໝາກຖົ່ວບາດນີ້. ພໍຢູ່ບໍ່ຊີ້ນເຮົານະ ຮະ ເນື້ອໝູເຮົານີ້? ໂອ້ຍ ໂຕນີ້ລາບເກົ່າ ພີ່ນ້ອງປ້ອງປາຍ ຄັນວ່າເກົ່າແລ້ວ. ເບິດແລ້ວ ຂີງນະ ເຮົາໃສ່ເບິດແລ້ວ. ຫຍັງເກາະ ໃສ່ວ່າຫຍັງ? ວ່າລາບໝູ ຄັນເກົ່າແລ້ວກໍບໍ່ເປັນຕາກິນ. ອັນນີ້ຈະເປັນອາຫານຕຽມຂຶ້ນພາເຂົ້າຍາມເຊົ້າພີ່ນ້ອງ. ຈັກແມ່ນຜັກອີ່ສັງ ອັນນີ້ກໍໄດ້ ບໍ່ຈັກຊື່ຈັກສຽງມັນ. ໂອ້ ຢູ່ໃນໃສກຸ້ງ? ຫາກວ່າຍັງຢູ່ ເລືອກມາ. ຢາກເຖົ້າໆແດ່ກໍຢ່າງມັນ ພໍໄດ້ໃຫ້ມັນເປັນສີສັນ. ໂອ້ຍ ເຫັນແກງພະແນງລະຫິວເຂົ້າບາດນີ້. ເອົາໝາກໃສ່ບັກຖົ່ວກັບ ໂຕບໍ່ຄືບໍ່ເວົ້າແຕ່ເຫິງຊັ້ນ ໝາກຖົ່ວກໍດີ. ບໍ່ ພໍແລ້ວ ກິນອັນນີ້ແຫຼະ ຊ່ຳນີ້ແຫຼະ ມາກິນຫຼູຫຼາຫຍັງ ມັນຫຼາຍຄົນ. ມີຫຍັງກໍໃສ່ໄປເນາະເຮີ້ຍ. ກິນຊ່ຳນັ້ນ ຊິແຈ້ງແຫຼະ. ເອົາ ຄືຫຍັງອັນນີ້ນະ? ອັນນີ້ຄືເຂົ້າເຈົ້າ ຊິໜຶ້ງບໍ່? ເຂົ້າເຈົ້າຊິໜຶ້ງ. ມັນບໍ່ມີໝໍ້ຫຸງເຂົ້າ. ສະຫຼຸບແລ້ວນີ້ຊິເຮັດເມນູອາຫານໄທເນາະ. ເອີ ຖວາຍຍາພໍ່. ຍາພໍ່ເພິ່ນຊິສັນເປັນບໍ່ ບໍ່ເຄີຍກິນ. ແມ່ລຸ້ນຫຼາຍພໍເນາະ ໃສ່ແລ້ວເນາະ ມັນເມືອກອອກ. ຍາພໍ່ຊິພູດໄທວັນນີ້ແຫຼະ. ເອີ ສະບາຍດີ. ແມ່ນຫຍັງເນາະ ອັນນີ້ກໍດີເນາະ ຈະແມ່ນໄປຈັບເດ້. ມັນຮ້ອນແລ້ວ ເຂົາເຈົ້າຫາກະປົງ ມັນຢູ່ ມັນຊິໄດ້ຈັ່ງໄປຈັບເບິ່ງ ອາຍຕົວ ໝໍ້ລວກຜັກແດ່ອັນນັ້ນນະ. ອາຍຕົວໆ ກໍຍັງໄປຈັບມັນ ມັນກໍຮ້ອນເນາະ. ບໍ່ມີອັນນີ້ ຄັນຫູສີດຳນີ້ໄດ້ຢູ່ ຫູສີຂາວກໍໄດ້. ລາວບໍ່ທັນໄດ້ນອນຊ້ຳ ລາວບໍ່ທັນໄດ້ນອນຊ້ຳ. ເດ້ ອັນພໍໝູ່ກິນເລີຍ ເຫຼືອກໍບໍ່ເປັນຫຍັງ. ເຂົ້າໜຽວເຮົາຊິເຫຼືອອີກ ເອົາເຫຼືອກໍກິນເບິດມື້ ເຮົາບໍ່ໄດ້ຜັດ ເຮົາກໍຫາໝູ່ຜັດອີກ ເຫຼືອກໍຜັດອີກ. ເອົາເບິດບໍ່? ກະເບິ່ງເອົາແຫຼະ ໝູ່ຫຼາຍຄົນ ມັນໄດ້ຫຼາຍປານໃດລະ ຈັກຫວດລະຊັ້ນ? ຫວດດຽວ ຫວດດຽວອັນນັ້ນ ບໍ່ທັນແລ້ວເຮີ້ຍເອີຍ ບາດດຽວ ບໍ່ດອກ ບໍ່ກິນຮອດແລງເຮີ້ຍ ເກັ່ງກັນເກັ່ງ ບໍ່ພໍເຂົ້າເຈົ້າດຽວນີ້ນະ ບໍ່ພໍດອກ ເອົາພວກ ເຈົ້າເດີ. ໄດ້ຮອດສອງຫວດກຸ້ງອັນນີ້ນະ ເອົາມາອີກຫວດໜຶ່ງ ເອົາສຽບໄປໜຶ່ງ ນີ້ເດ້ ສູດຫຸງເຂົ້າເຈົ້າທາງລາວ ເຂົາຈະໜຶ້ງເຂົ້າເຈົ້າ ໜຶ້ງເຂົ້າເຈົ້າ ພີ່ນ້ອງເອີຍ ໜຶ້ງເຂົ້າເຈົ້າ ອັນນີ້ຄືເຂົ້າເຈົ້າເດີ. ຕົ້ມແລ້ວ ແລ້ວກໍມາລ້າງນ້ຳ ນ້ຳມັນອອກ. ເອົາໄປຕົ້ມກ່ອນມັນໝາດ. ເອີ ໄດ້ຫົວດຽວ ກຸ້ງເອີຍ. ໄດ້ຫົວດຽວບໍ່? ຫົວດຽວ. ເອີ ມັນຊິໄດ້ຕົ້ມເບິດຄືສອງ ຕົ້ມສອງເທື່ອ ເທື່ອດຽວກໍໄດ້. ມັນຊິໜຶ້ງສຸກບໍ່ສ່ຳນີ້ນະ? ມັນເຕັມຫົວໄດ້ສຸກບໍ່? ສຸກ. ເອີ ບໍ່ເອງຕອບເອງ. ນີ້ເດ້ ໄດ້ຢູ່ ສຸກ ເພາະວ່າເຮົາຕົ້ມສຸກແລ້ວ ມີແຕ່ເອົາໄປໜຶ້ງຊື່ໆ ແລ້ວກໍສີກຊີ້ນລົງ ໄດ້ຫົວໜຶ່ງ. ໄດ້ບັນຍາກາດບ້ານນາຂະໜາດ ສຽງຈັກຈັ່ນຮ້ອງ ຍ່າງເຂົ້າເດືອນ 5 ແລ້ວກໍຊິມີແມງຈັກກະຈັ່ນພີ່ນ້ອງ. ອັນໃນໝໍ້ຫຸງເຂົ້ານະກໍເຕັມບໍ່ກຸ້ງ? ໝໍ້ຫຸງເຂົ້າຢູ່ໃນນະເຕັມບໍ່? ເອີ ເອົາເບິດຊະຊະ ເຜື່ອພີ່ເຜື່ອນ້ອງ ມັນເຫຼືອກໍບໍ່ເປັນຫຍັງ ເຮັດແນວອື່ນກິນກໍໄດ້ ມີແຕ່ຈັກໜ້ອຍອອກມາອັນ ເອົາແນວກິນມາໃຫ້ໝູ່ ມາສົ່ງໝູ່ໄປກົ້ນໝາກຂີ້ດິນໃຫ້ພີ່ນ້ອງເອີຍ ຈ້າງໝູ່ກົ້ນຂີ້ດິນ ຂີ້ດິນນະໃຜກໍວ່າເອົາ ບາງຄົນກໍຂາຍໂລ 10 ບາງຄົນກໍຂາຍໂລ 11 ບໍ່ຄືກັນແຕ່ລະຄົນ. 10 ກໍຂາຍນະ. ໄປກິນຢູ່ໃສເຈົ້າກໍສົ່ງໃຫ້ເນາະ ກາແຟ. ຫຼາຍໂພດ ສີຊົມພູນັ້ນ ບໍ່ໄດ້ສັ່ງ ສັ່ງແຕ່ສອງກັບຂຽວ. ໄດ້ແຕ່ຂຽວກັບຂາວກັບເຂົ້າໂພດ. ເອີ ສັ່ງເອົາບໍ່? ສັ່ງເອົາ. ບໍ່ໄດ້ໄປຊື້ເອງເນາະ. ເອງນະໄປຊື້ເອງ ເອງເລືອກເອົາທຸກສີ. ເອົາ ມັນບໍ່ໄດ້ເຂົ້າໄປ. ເອົາຄູ່ສີ ມີຫຍັງອັນນີ້ນະ? ເອົາ ສົມຜັກສຳມາຫຼາຍອັນແທ້. ເອົາຜັກເສດແລ້ວກໍຈະມາຜັກ. ມີຫຍັງອັນນະ? ເອົາ ມີຮອດວຸ້ນ. ໃສ່ບາດ. ໂອ້ ຫາຖົງມາໃຫ້. ຜູ້ໃດຜັດກະດອກກະເດຍແທ້ບາດນີ້ ແນວຢູ່ແນວກິນພີ່ນ້ອງປ້ອງປາຍ. ອັນຂອງກະທິກັບນ້ຳຕານເຮົານີ້ແຫຼະ ໄປລາວເຮັດ. ເອົາຖົງໃຫ້ກະປຸ້ນນະ ເອົາຖົງໃຫ້ນ້ຳກະປຸ້ນໃຫ້ ເອີ ໃສ່ບາດນະ. ໃສ່ນ້ອງເຫັນໃນໃສວະ ມີຮອດວຸ້ນພີ່ນ້ອງເອີຍ. ຖົງໃຫ້ສຸດນີ້ໄດ້ກົງໃຫ້ຫວານນີ້ ເອີ ມາໃຫ້ວຸ້ນໃສ່ບາດນີ້ ຖົງໃຫ້ສຸດນະ. ມາໃຫ້ອັນ ແນວຢູ່ແນວກິນຍາມມື້ເຊົ້າ. ແຊບ ແຊບ ແກງກະທິ ບໍ່ແມ່ນ ເວົ້າຜິດ ແກງພະແນງ ແກງກະທິເອງວະ. ຍຳໝາກແຕງກັນ ອາຫານຍາມມື້ເຊົ້າ ແຈ່ວໝາກເລັ່ນຂາດບໍ່ໄດ້. ບໍ່ແລ້ວ ບໍ່ໄດ້ຫາ. ຂອງໃສ? ແກງເຫັດ. ຂອງໃສ? ເອົາເຫັດຢູ່ນີ້ໄດ໋. ຂອງໃສ? ເຮົາເຫັນຢູ່ໃສແຫຼະ. ຂອງໃສ? ເຫັດພັນຊາວນີ້ນະນີ້. ຂອງໃສ? ເປັນຢາງກະຕິວມາໃຫ້ນີ້ນະ ມຸກນີ້ໃສ່ບາດນີ້. ນີ້ ໃສ່ບາດນີ້. ຈ້າງກະຕິວກະ ເອົ້າ ອີແມ່ເອົາກະທິກັບນ້ຳຕານໃຫ້ປະທານໄປໃຫ້ ກະທິເຮົານີ້ແຫຼະ ກະທິນ້ຳຕານ. ກະທິນ້ຳຕານເຮົາ ເອົາມາໃຫ້ບາດນີ້ມາ. ນ້ຳຕານຊູໄປລາວວ່າ. ອັນຍ່າງກຳບັກໃຫຍ່ເດ້ຈ້ະ ເອົາກຳມາໄວ້ນີ້ນະ. ພໍ່ໃຫຍ່ວອດລາວຢາກລະ ເຮົາກິນກ່ອນ. ກິນໂລດນະ ບໍ່ເບິດດອກ. ຢູ່ຕຽງ ເອີ ຢູ່ໂຕະກໍມີ. ເສັດແລ້ວພີ່ນ້ອງກັບເຂົ້າ ມີແຕ່ແນວເປັນຕາແຊບ. ຂາດອີ່ຫຍັງ? ມີຂາດມີເຫຼືອອະໄລບ້າງ? ຜັກຫຍ້າ ຂາຫຸ້ນ ແຈ່ວ ຂອງຫວານ ຈະຂາດໜຶ່ງ. ເອີ ນັ້ນແຫຼະ ເພິ່ນເອົາຫຍັງໃສ່ເນຍ? ເກົ້າພາ. ເບິດແລ້ວ ກິນແຫຼະໜຶ່ງ. ແຊບໄດ໋ ໃຫ້ອ້າຍເທບກິນກໍບໍ່ກິນ ຊ່າງບໍ່ມັກ ບັດຊື້ນັ້ນນະ ຄືມັກແທ້. ໂອເຄພີ່ນ້ອງເອີຍ ບາດນີ້ ຕຽມຊິໃສ່ບາດບາດນີ້ພີ່ນ້ອງ ຕຽມໃສ່ບາດ ພາເຂົ້າພານ້ຳແລ້ວຮຽບຮ້ອຍ ໃສ່ບາດຕອນເຊົ້າຈ້າ. ຍະທັງ ບຣຳມະຈາຣິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະຕິເມ ປະທັກຂິນາ ປະທັກຂິນານິ ອັດຖະມາ ລະພັນຕະເຕ ປະທັກຂິ ແລ້ວແຫຼະ. ພີ່ນ້ອງ ບາດນີ້ ຊ່ວງຍາມເຊົ້າ ແລ້ວກໍຈະມາໃສ່ບາດຢາດນ້ຳໃຫ້ປູ່ວອນເນາະ ແລ້ວກໍຈະເປັນເສັດພິທີງານແຈກເຂົ້ານຳປູ່ວອນເດີພີ່ນ້ອງເດີ ບາດນີ້. ພາເຂົ້າພານ້ຳເຮົາກໍຕຽມແລ້ວ ຕຽມແລ້ວ ແລ້ວກໍຈະມາໃສ່ບາດ ໃສ່ບາດແລ້ວ ແລ້ວກໍເສັດພິທີເນາະພີ່ນ້ອງ. ສຳລັບຄລິບນີ້ ສຳລັບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງແຮງໃຈເດີພີ່ນ້ອງເດີ. ໂອເຄ ເຈີກັນຄລິບໜ້າພີ່ນ້ອງ.